ສາວເຄປັອບຫວາ. ນີ້ຜູ້ສາວຫຼາຍແທ້. ນີ້ງຽບລົງຫຼາຍເດ້ ຈາງລົງ. ທັກທາຍສະບາຍດີທຸກຄົນ. ຕອນນີ້ເຮົາຢູ່ກັນທີ່ສວນເຄື່ອງຫຼິ້ນເດັກນ້ອຍເນາະ ທີ່ຢູ່ຕິດກັບແຄມຂອງເນາະ ແລ້ວກະຢູ່ບ່ອນຕະຫຼາດເນາະ. ຈຸດນີ້ຈະເປັນຈຸດເດັກນ້ອຍຫຼິ້ນເນາະ. ກະເຄື່ອງຫຼິ້ນນີ້ກະມີໃຫ້ຫຼິ້ນເນາະ ຟຣີເນາະ ແລ້ວກະມີໂຕໃຊ້ໄດ້ ແລ້ວກະໃຊ້ບໍ່ໄດ້ເນາະ. ຢູ່ໃນບໍລິເວນແຫ່ງນີ້ກໍຈະມີເຄື່ອງຫຼິ້ນຫຼາຍແບບເນາະ ທີ່ເດັກນ້ອຍ ຫຼືວ່າລູກຂອງແມ່ຄ້າຊາວຂາຍແຖວນີ້ ສາມາດມານັ່ງຫຼິ້ນ ຫຼືມາຫຼິ້ນຢູ່ນີ້ກໍໄດ້ເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຍ່າງຮັບຊົມບັນຍາກາດເນາະ ທາງເບື້ອງແຄມຂອງ ທີ່ຕິດກັບແຄມຂອງເລີຍວ່າບັນຍາກາດຈະເປັນແບບໃດເນາະ ຄົນຈະຫຼາຍສ່ຳໃດ ນັກທ່ອງທ່ຽວຈະຫຼາຍສ່ຳໃດເນາະ. ດຽວເຮົາຈະພາທຸກຄົນມາຕິດຕາມຮັບຊົມບັນຍາກາດໄປພ້ອມໆກັນເລີຍເນາະ. ໂຊນຂາຍເຄື່ອງຊ່ວງນີ້ກະຈະງຽບໆກັນໜ້ອຍໜຶ່ງນະທຸກຄົນເນາະ ກະຄົນກະຈະບໍ່ຫຼາຍປານໃດ ບໍ່ໜາແໜ້ນເນາະ. ລອງເບິ່ງພື້ນທີ່ ໂລ່ງໆເລີຍນະທຸກຄົນເນາະ. ຊ່ວງນີ້ກໍຈະມີງານເນາະ ງານເຂົາເຈົ້າຈັດມະຫະກຳຊີເກມ ມະຫະກຳຢູ່ຫຼັກ 16 ນະທຸກຄົນເນາະ. ເຮົາກໍຍັງບໍ່ທັນມີເວລາທີ່ຈະໄປຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະ ຢູ່ຕອນນັ້ນ. ອັນນີ້ກໍຈະເປັນກຸ່ມທົວເນາະ ກຸ່ມທົວຂອງຊາວຕ່າງຊາດເນາະ ທີ່ມາທ່ຽວ. ເອົ້າ ຄັນນີ້ຍັງໂຫດເລີຍ ຂີ່ຖອຍເລີຍ. ໜ້າຈະຫາກະເຂົ້າເມືອງມາໃໝ່ບໍ່ເນາະ ເມື່ອກີ້ ບໍ່ຮູ້ທາງຂຶ້ນທາງລົງ. ອັນນີ້ທາງວັນເວເລີຍເນາະທຸກຄົນ. ເອົາຊອກຈັງຫວະຂ້າມທາງກ່ອນ. ອ້າວ ມີໂຊນອາຫານນີ້ ໂອ້ ເລີ່ມກັບມາເປີດເປັນປົກກະຕິແລ້ວເນາະ. ໂອ້ ເລີ່ມກັບມາເປັນເປີດປົກກະຕິແລ້ວນີ້ເນາະ. ນີ້ລົດຂອງ ລົດເມຂອງນັກທ່ອງທ່ຽວເນາະ ຫຼາຍຄັນເດ້ທຸກຄົນ. ອັນນີ້ຖືວ່ານ້ອຍລະ ມື້ນີ້ນະເນາະ ປົກກະຕິນີ້ເປັນ 10 ຄັນພຸ້ນໃດ໋. ນີ້ກະຢູ່ປະມານຫົກຄັນ ເຈັດຄັນ. ໂອ້ ບ່ອນສວນອາຫານນີ້ກະກັບມາເປີດເປັນປົກກະຕິແລ້ວເນາະ. ໂອ້ ເປີດຫຼາຍຮ້ານເຕີບເດ້. ໂອ້ ກັບມາເປີດປົກກະຕິລະ. ມາເບິ່ງບັນຍາກາດນຳກັນວ່າຈະເປັນແບບໃດເນາະ. ຊ່ວງນີ້ກະຄົນໜ້າຈະມາເລາະໜ້ອຍເນາະ ເພາະວ່າເຂົາເຈົ້າຈັດງານຢູ່ຫຼັກ 16 ພຸ້ນ. ຄົນເຂົາເຈົ້າກະຈະໄປເບິ່ງການຈັດງານຢູ່ພຸ້ນເນາະ ການສະແດງໂຊຂອງຢູ່ຫຼັກ 16 ພຸ້ນເນາະ. ກໍຖືວ່າຄົນຍັງຫຼາຍຢູ່ເດ້. ນີ້ ໂອ້ ກໍຖືວ່າຄົນຫຼາຍເດ້ເນາະ ນັກທ່ອງທ່ຽວກໍຫຼາຍເນາະ. ຄົນລາວຢ່າງໜ້ອຍນະ ສ່ວນຫຼາຍກໍນັກທ່ອງທ່ຽວເນາະ ເພາະວ່າເຂົາເຈົ້າໄປເບິ່ງການຈັດສະແດງຢູ່ຫຼັກ 16 ພຸ້ນເບິດ. ເປີດເພງມັກດັງໆເລີຍ ລົດຊິ່ງເນາະ. ຈະບໍ່ຍ່າງໄປແຖວນັ້ນແລ້ວເນາະ ສຽງມັນຈະດັງ ຈະຍ່າງໃນບໍລິເວນຕາມເສັ້ນທາງນີ້ແຫຼະເນາະ. ຍ່າງເບິ່ງບັນຍາກາດນຳກັນທຸກຄົນ. ລະດຽວເຮົາຍ່າງໄປທາງໜ້ານີ້ ເຮົາຈະລົງເບິ່ງໂຊນຂາຍເຄື່ອງ ເບິ່ງວ່າຜູ້ຄົນມາຊື້ເຄື່ອງຫຼາຍບໍ່ເນາະ ຄົນມາຫຼິ້ນແຄມຂອງຫຼາຍບໍ່. ກໍຖືວ່າງຽບໆລົງໜ້ອຍໜຶ່ງແດ່ເນາະ ແບບງຽບລົງແບບເຫັນແບບນັ້ນເລີຍເນາະ. ປົກກະຕິກໍຈະຫຼາຍກວ່ານີ້ເນາະ. ດຽວເຮົາຈະລົງເບື້ອງຂວາມືນີ້ເນາະ ແລ້ວກະຍ່າງຂຶ້ນເບິ່ງໂຊນແຖວຂາຍເຄື່ອງ ເບິ່ງວ່າຈະເປັນແບບໃດເນາະ. ສາວ ສາວມາລົມກັນຫຼິ້ນ. ເຮົາຈະລົງໄປທາງນີ້ເບິ່ງເນາະວ່າບັນຍາກາດຈະເປັນແບບໃດເນາະ. ກະຮູ້ສຶກວ່າຄົນຈາງຫຼາຍເຕີບເນາະ ແຖວທາງເທິງທີ່ເຮົາຍ່າງລົງມາເມື່ອກີ້ນີ້ ຮູ້ສຶກວ່າຄົນຫຼາຍໆເນາະ ສ່ວນຫຼາຍກໍຍ່າງເປັນນັກທ່ອງທ່ຽວຫຼາຍກວ່າເນາະ. ນີ້ງຽບລົງຫຼາຍເລີຍ ຈາງລົງ. ດຽວເຮົາຈະຍ່າງເລາະໆເບິ່ງໜ້ອຍໜຶ່ງເນາະ ເບິ່ງວ່າຄົນຫຼາຍສ່ຳໃດ. ໂອ້ ຮູ້ສຶກວ່າຈາງຫຼາຍເນາະ ຖືວ່າກໍພໍຍັງມີຢູ່ເນາະ ຄົນມາຊື້ເຄື່ອງຂອງໃຊ້ ເຄື່ອງນຸ່ງ. ກຳລັງມີກະແສຢູ່ຊ່ວງນີ້ເນາະ ກຳລັງມີກະແສຢູ່ໂຊຊຽວໃນລາວຊ່ວງນີ້ເນາະ ກໍຄົນແຂກເນາະ ມາຢູ່ນະຄອນຫຼວງວຽງຈັນນີ້ຫຼາຍແຮງເນາະ ຫຼັງຈາກມີການປາບປາມສະແກມເມີຈາກປະເທດອ້ອມຂ້າງເນາະ. ໂອ້ ແຖວນີ້ຄົນຫຼາຍເດ້. ຄົນຫຼາຍເນາະ. ກະຮູ້ສຶກວ່າຮ້ານນີ້ຂະຫຍາຍອອກອີກເດນີ້ນະ ເພາະວ່າເປັນແຖວຍາວໄປອີກນີ້. ຮູ້ສຶກວ່າຂະຫຍາຍຮ້ານອີກ. ຕອນນີ້ເຮົາກໍອອກມາຈາກໂຊນຂາຍເຄື່ອງແລ້ວເນາະ, ຮູ້ສຶກວ່າແອອັດໄປໜ້ອຍໜຶ່ງເນາະ, ບໍ່ໄດ້ມາເລາະດົນຢູ່ບ່ອນຄົນຫຼາຍໆ ແລ້ວຮູ້ສຶກວ່າອັນນັ້ນເນາະ. ຕອນມື້ກີ້ກໍຄົນຫຼາຍເຕີບເດ້ເນາະ, ກະບ່ອນເປັນບາງຈຸດເນາະ ກະຈະເປັນໂຊນຂາຍເຄື່ອງທີ່ແບບ ໜ້າຈະເຄື່ອງງາມ ເຄື່ອງຖືກໃຈ ຫຼືວ່າເຄື່ອງຈຸດທີ່ເຄີຍຊື້ເນາະ, ບ່ອນນັ້ນ ໂອ້ ຄົນຫຼາຍເນາະ. ແຖວທາງໜ້າ ແຖວບ່ອນເຮົາລົງມານີ້ ມັນກະຢາກຄົນວ່າໜ້ອຍເນາະ. ມາ ດຽວເຮົາຈະຍ່າງອ້ອມໄປທາງວັດຈັນນີ້ເນາະ. ອັນນີ້ຈະເປັນບັນຍາກາດທາງວັດຈັນເນາະ ຊ່ວງກາງຄືນເນາະ ທາງວັດຈັນ. ບັນຍາກາດທາງວັດຈັນນະທຸກຄົນເນາະ ຊ່ວງກາງຄືນ ຊ່ວງມືດເນາະ. ທາງວັດຈັນນີ້ເພິ່ນກະເປີດບໍລິການເນາະ ຝາກລົດ ແລ້ວກະຫ້ອງນ້ຳນຳໄດ້ນີ້ເນາະ. ເຮົາຈະຍ່າງໄປທາງນີ້ເນາະ, ຖ້າເຮົາຍ່າງໄປທາງນີ້ເນາະ ຂ້າງວັດຈັນນີ້ໄປ ກະຈະໄປຊອດທາງໜ້າ ທາງເຂົ້າສີຫອມ ເຊັນເຕີພອຍເລີຍ. ແຕ່ກີ້ຈຸດນີ້ນີ້ກະມີໂຊນຂາຍເຄື່ອງເດ້ ຕາມຂ້າງທາງເນາະ, ແຕ່ ນະ ປັດຈຸບັນນີ້ກະເລີ່ມບໍ່ມີແລ້ວເນາະ, ໃຄ່ເພິ່ນປັບປຸງມານີ້ກະຢາກມີໜ້ອຍຮ້ານລົງເນາະ, ເພາະແຕ່ກີ້ມີຢູ່ຂ້າງທາງນີ້ລຽນໄປ ມີທັງຮ້ານອາຫານ ຮ້ານຂາຍເຄື່ອງ ຂາຍເສື້ອຜ້າເນາະ ບາງບ່ອນເນາະ. ທຸກເສັ້ນຈາກສີຫອມມາຕັດມາຫາແຄມຂອງນີ້ ເພິ່ນຈະໃສ່ແບບນີ້ມາເລີຍເນາະທຸກຄົນເນາະ, ຈະໃຊ້ເສົາກັ້ນເນາະ ເສົາກັ້ນແບບນີ້. ນີ້ ບັນຍາກາດທາງວັດຈັນ ສວຍງາມ. ຄັນບໍ່ມີລົດນີ້ ໂອ້ ຄັກ, ບໍ່ມີລົດໃຫຍ່ແບບນີ້ເນາະ, ລົດໃຫຍ່ຈອດຢູ່ແບບນີ້ນີ້ ຄັກ. ໄປມາໄດ້ ແຕ່ວ່າຈອດແບບຈອດດົນບໍ່ໄດ້ຫັ້ນນະເນາະ, ຄືຊິຄັກ. ບ່ອນນີ້ຈະເປັນຮ້ານຂາຍເຄສ ເຄສໂທລະສັບກັນແຕກບໍ່ແມ່ນຫຍັງ ລາຄາຖືກເລີຍນະເພິ່ນ. ໂອ້ ຮ້ານນີ້ງາມ. ໂອ້ ສາວເຄປັອບວ່າ. ຮ້ານນີ້ຜູ້ສາວຫຼາຍແທ້. ຮ້ານເຄປັອບ ເປັນຮ້ານກິນດື່ມເນາະ. ເບຍ ໂອເດວາຈູ. ໂອ້ ບັນຍາກາດແຖວນີ້ຄັກໄດ໋ເນາະທຸກຄົນ. ນັກທ່ອງທ່ຽວກໍຫຼາຍເຕີບເລີຍເນຍທຸກຄົນ. ນີ້ກໍມີໂລຕີເຈົ້າແກ່ ເຈົ້າເກົ່າ ເຈົ້າດັງເນາະ ອັນນີ້. ເສັ້ນນີ້ກໍຄຶກຄື້ນນະ ເສັ້ນຕັດໄປ ຂ້າມເສັ້ນທາງຫຼັກ ຂ້າມເສັ້ນທາງໄປ ຕົວນີ້ໄປກໍຈະໄປສີຫອມເນາະ ຕົງທາງໜ້າເນາະ. ໂອ້ ໃສ່ແບບນີ້ໄປໝົດເລີຍເນາະ ຄັກເລີຍເນາະ. ສ່ວນນີ້ໜ້າຈະ ອະນາຄົດຈະເປັນແລນມາກ. ຕອນນີ້ຢາກມືດໜ້ອຍໜຶ່ງທຸກຄົນ ບໍ່ຄ່ອຍມີໄຟເນາະ. ອັນນີ້ກໍຈະເປັນບັນຍາກາດທາງວັດອົງຕື້ເນາະ ວັດອົງຕື້ມະຫາວິຫານ. ໂອ້ ກຳແພງເພິ່ນເຮັດງາມເດ້ນີ້. ມີໄຟຫຸ່ງເພື່ອໃຫ້ຄົນຍ່າງຊີ້ເນາະ ຖືວ່າສຸດຍອດເລີຍ. ຄັກ ງາມເລີຍ. ເຮັດງາມຫຼາຍ. ອັນນີ້ຈະເປັນບັນຍາກາດເນາະ ຕອນກາງຄືນທຸກຄົນ ຕອນຄ່ຳເນາະ. ນີ້ ຣີສອດນີ້ເນາະ ເຮົາຂ້າມທາງນີ້ໄປກໍຈະເປັນສີຫອມແລ້ວເນາະ ທາງໜ້າເນາະ ຈະເຂົ້າໄປແລ້ວກໍໂຄ້ງໄປນີ້. ຢາກໃຫ້ທຸກເສັ້ນເນາະ ຮຸ່ງກັນ ຮຸ່ງແບບແຈ້ງແບບນີ້ເນາະ ອ້ອມແອ້ມນະ ຮຸ່ງແບບນີ້ນີ້ຄືຊິຄັກເນາະ. ສະຖານີແຖວນີ້ເພິ່ນກະໄດ້ທຸບອອກແລ້ວນະທຸກຄົນເນາະ ຕາມເສັ້ນທາງແຫ່ງນີ້ມັນກະທຸບອອກແລ້ວ ເພື່ອຈະເຮັດສະຖານີຢູ່ຂ້າງທາງເອົາເນາະ. ແລະການຂັບຂີ່ລົດກະຈະໃຫ້ຢູ່ເບື້ອງຂວາມືເນາະ. ນີ້ ອັນນີ້ກະຖືວ່າຍັງບໍ່ແລ້ວຄັກແລ້ວແນ່ເນາະ. ອັນນີ້ໜ້າຈະເປັນວັດອິນແປງເນາະທຸກຄົນເນາະ. ວັດມີໄຊເນາະ. ທາງຍ່າງເນາະ. ຕູ້ ຊ່ວງນີ້ກໍບໍ່ໄດ້ເຫັນເຂົາເຈົ້າມາແປງທາງຫຼາຍປານໃດແລ້ວເນາະ ຕາມທີ່ຊ່ວງນີ້ກໍບໍ່ຄ່ອຍເຫັນເຂົາເຈົ້າມາສ້ອມແປງເສັ້ນທາງເທື່ອເນາະ. ກະຂີ່ລົດກາຍໄປກາຍມາກະສ່ວນນ້ອຍເນາະ ເຫັນເນາະ ກະຈະເປັນແບບເຮັດເລັກໆນ້ອຍໆ ກະຍັງບໍ່ທັນເຫັນແບບອັນນັ້ນເທື່ອເນາະ. ຕາມທີ່ຍ່າງມານີ້ສັງເກດເບິ່ງນີ້ກະຖືວ່າຍັງຫຼາຍຢູ່ເນາະ. ມີຮ້ານອາຫານຫຼາຍ. ແພັດລັອກ. ຈະປະມານນີ້ເນາະ ສຳລັບການເລາະຈາກເສັ້ນແຄມຂອງອອກມາ ກະພາບບັນຍາກາດກະຈະປະມານນີ້ ຜູ້ຄົນກະມາເລາະກະບໍ່ຫຼາຍປານໃດເນາະ ກະມີຢູ່ນັກທ່ອງທ່ຽວເນາະ ສ່ວນຫຼາຍກະຈະເປັນນັກທ່ອງທ່ຽວ ຄົນລາວກະມີຢູ່ແຕ່ສ່ວນໜ້ອຍເນາະ. ສຳລັບຄລິບວິດີໂອນີ້ ເຮົາກະຈະຂໍຈົບຄລິບກັນພຽງສ່ຳນີ້ທຸກຄົນ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລະ ຕິດຕາມຄລິບວິດີໂອຕໍ່ໄປເນາະ. ແລ້ວເຈີກັນໃໝ່ຄລິບໜ້າເນາະທຸກຄົນ. ບາຍບາຍ.